ກາເຟເປີດໃໝ່ຢູ່ແຄມຂອງ ຍັງບໍ່ທັນມາລອງຈັກເທື່ອ. ບໍ່ຮູ້ວ່າເຈົ້າຂອງດຽວກັນກັບແພສມາຍບໍ່? ຮ້ານອາຫານແພສມາຍຢູ່ຂ້າງໜ້າ. Sandwich is only 20p. Sounds good. What do you want, sweetie? I'll look at the menu first. Just order your stuff first. ມີເຂົ້າຈີ່ປາເຕ້ກ້ອນລະ 20,000. 20,000 ນີ້ບໍ່ຮອດຫຼຽນໜຶ່ງໃດ໋ ປະມານຫຼຽນໜຶ່ງ 95 ເຊັນ. ມະພ້າວສົດ ລອງມະພ້າວສົດ ຈະແພງບໍ່? ມາເບິ່ງລາຍການ. ແຄມຂອງ ຊື້ຢູ່ໃສນໍ? ສະຖານະການຕອນນີ້ນີ້ກໍຄື ມື້ນີ້ຫັ້ນເຮົາໄປສົ່ງສາມີຢູ່ຄິວລົດເນາະ ໄປສົ່ງສາມີຢູ່ຄິວລົດ ເພາະວ່າເພິ່ນຊິຂຶ້ນໄປວຽງຈັນໄປຫາໝໍຟັນ. ຄວາມຈິງແລ້ວໝໍຟັນຢູ່ທ່າແຂກກໍມີເນາະ ແຕ່ວ່າເຮົາບໍ່ຄ່ອຍປະທັບໃຈປານໃດ ເພິ່ນກໍເລີຍຊິໄປຫາໝໍຟັນຢູ່ວຽງຈັນ ເພາະວ່າຢູ່ວຽງຈັນຈະມີໝໍຟັນແບບ international ເນາະ. ເຮົາໄປສົ່ງເພິ່ນຢູ່ຄິວລົດເມ ເພິ່ນກໍທຳທ່າແບບລັງເລ ຄືຢາກໄປແດ່ບໍ່ໄປແດ່ນະ. ອີກຢ່າງມັນກໍສວຍແດ່ເນາະ ເກືອບ 10 ໂມງແລ້ວ ຄັນແມ່ນໄປຕອນ 10 ໂມງນີ້ ເພື່ອຊິຮອດວຽງຈັນກະໜ້າຈະປະມານ 4 ໂມງແລງໆພຸ້ນເນາະ. ເພິ່ນກະເລີຍທຳທ່າລັງເລ ງຶກງັກງຶກງັກຢູ່. ເຮົາກະເລີຍສະເໜີເພິ່ນວ່າ ເອີ ຄັນແມ່ນເຈົ້າລັງເລຢາກໄປແດ່ບໍ່ຢາກໄປແດ່ກະຖ້າມື້ອື່ນ ຄັນເຈົ້າຊິຖ້າມື້ອື່ນຫັ້ນນະ ຂ້ອຍໄປນຳກະໄດ້ ເພາະວ່າຂ້ອຍຕ້ອງມ້ຽນຂອງ ຢາກມ້ຽນຂອງຢູ່ເຮືອນສາກ່ອນເນາະ. ເຮົາເປັນຄົນທີ່ແບບວ່າ ຄັນແມ່ນຊິເດີນທາງໄກແລ້ວ ຢາກມ້ຽນຂອງຢູ່ເຮືອນຫັ້ນນະ ອີກຢ່າງມັນຝົນຊິຕົກແດ່ເນາະ ມັນຊິມີພາຍຸມາອີ່ຫຍັງຫັ້ນນະ ເຮົາກໍຢ້ານຂອງມັນຊິປິວ ຊິປຽກໄປທົ່ວທີບເນາະ ເຮົາກໍເລີຍຢາກເກັບຢາກມ້ຽນໃຫ້ລຽບຮ້ອຍ ກໍເລີຍຕັດສິນໃຈວ່າ ເອີ ມື້ອື່ນຈັ່ງໄປພ້ອມກັນ ກໍເລີຍພາກັນກັບມາ ວ່າຊິເມືອເຮືອນເນາະ ແຕ່ວ່າຍັງບໍ່ທັນໄດ້ມາຮ້ານກາເຟທີ່ເປີດໃໝ່ຢູ່ແຄມຂອງນີ້ຈັກເທື່ອ ກໍເລີຍສວຍໂອກາດພາກັນມານັ່ງຈິບກາເຟສາກ່ອນຈັ່ງກັບບ້ານ. You turn off the light and unplug that one. Oh, storm coming so soon. ໂອ້ຍ ພາຍຸມາແລ້ວ. ຕອນນີ້ 6 ໂມງເຊົ້າເນາະທຸກຄົນ, ເຮົາມີການເດີນທາງອີກແລ້ວ. 6 ໂມງເຊົ້າ ແຕ່ກະແຈ້ງແລ້ວ ໄປເດີນສາຍອອກງານ ເດີນສາຍອອກງານມື້ວັນທີ 1 ເນາະ ມື້ນີ້ຫັ້ນວັນທີ 5 ພັກຜ່ອນ ເດີນສາຍອອກງານແລ້ວ ແລ້ວກະມາພັກຜ່ອນບາດນີ້ ພັກຜ່ອນ ໂອ້ ຫຼາຍມື້ເຕີບ ເລາະປິດໄຟກ່ອນ ອອກຈາກເຮືອນ ຝົນຊິຕົກ ເປັນຫ່ວງ ເປັນຫ່ວງຕົ້ນໄມ້ ແຕ່ວ່າຝົນຊິຕົກ ເຮົາກະເລີຍສະບາຍໃຈໜ້ອຍໜຶ່ງເນາະ ຢ່າງໜ້ອຍກະຕົ້ນໄມ້ໄດ້ກິນນ້ຳ. Bye, Lulu. We'll be back. Did you lock the gate, honey? What gate? This one. I guess just lock it from the outside. You got the keys? Yeah. ປຸກແຕ່ເຊົ້າຂະໜາດເນາະ. ປົກກະຕິຕື່ນແລ້ວບໍ່ນີ້? ຍັງ ຍັງເລີຍເນາະ ຫາກໍ 6 ໂມງປາຍແລ້ວຕື່ນ. ໄປສົ່ງເດັກນ້ອຍໂຮງຮຽນຫວາ? ແມ່ນ. ເດີນທາງແຕ່ເຊົ້ານີ້ມີຂໍ້ດີຫຼາຍຢ່າງເນາະ. ໜຶ່ງເລີຍ ອາກາດຍັງເຢັນຢູ່ ແລ້ວກະລົດກະວ່າງ ວ່າງແຮງ. ເຮົາເປັນຜູ້ໂດຍສານສອງຄົນແລກເນາະ ແລ້ວກະມີແມ່ຕູ້ ດຽວໃຫ້ເບິ່ງແມ່ຕູ້ນັ່ງຢູ່ຫັ້ນ. ມີແມ່ຕູ້ນັ່ງຢູ່ VIP ຈອງໂຕະໜ້າເລີຍ ແຖວໜ້າເລີຍ. ທີແລກເຮົາວ່າຊິນັ່ງຢູ່ຫັ້ນ ແຕ່ວ່າມັນເຕ້ຍໂພດ ມັນຕ່ຳຫັ້ນນະ ນັ່ງໄປດົນໆ ແລ້ວຄືຊິປວດຂາ. ຄວາມຈິງແລ້ວມື້ວານນີ້ເນາະ ເຮົາມາສົ່ງສາມີຕອນເກືອບ 10 ໂມງແລ້ວ ມັນສວຍແລ້ວກະຮ້ອນແດ່. ທີແລກໃຫ້ເພິ່ນໄປຜູ້ດຽວຫັ້ນນະ ເຮົາວ່າຊິບໍ່ໄປນຳ ເພາະວ່າຍັງມ້ຽນຂອງຢູ່ເຮືອນບໍ່ແລ້ວ ຄືແບບຕົ້ນໝອກຕົ້ນໄມ້ ແລ້ວກະບາງອັນກະບໍ່ໄດ້ ແບບເປັນຫ່ວງຫັ້ນນະ ເພາະວ່າຝົນຊິຕົກແດ່ ກະເລີຍແບບຕ້ອງມ້ຽນຂອງ ໂຕໃດທີ່ແບບຢູ່ນອກ ເຮົາກະເອົາເຂົ້າມາໄວ້ຢູ່ໃນເຮືອນຈັ່ງຊີ້ຫັ້ນນະ. ແລ້ວເຮົາມ້ຽນຂອງຍັງບໍ່ແລ້ວ ກະເລີຍແບບ ເຈົ້າໄປຜູ້ດຽວຊະ. ແລ້ວມາສົ່ງເພິ່ນຕອນ 10 ໂມງເນາະ ຍັງຮ້ອນ ມັນຮ້ອນຫັ້ນນະມື້ວານນີ້. ແລ້ວກະເລີຍບອກເພິ່ນວ່າ ຄັນແມ່ນຂຶ້ນໄປວຽງມື້ນີ້ແຫຼະ ເຮົາຊິໄປນຳ ໄປນຳໄດ້ຢູ່ ເພາະວ່າມ້ຽນຂອງແລ້ວ ແລ້ວກະອອກແຕ່ເຊົ້າຫັ້ນນະ. ກະເລີຍມື້ນີ້ກະເລີຍເດີນທາງໄປວຽງຈັນ. ປາກົດວ່າ 6 ໂມງເຄິ່ງບໍ່ມີໂດຍສານ ບໍ່ມີຄົນໂດຍສານເນາະ ກະເລີຍຖ້າຈົນລົດເມກະເລີຍບໍ່ໄດ້ອອກເນາະ ປ່ຽນມາເປັນ 7 ໂມງເຄິ່ງ. ຕອນນີ້ແມ່ນ 7 ໂມງ 20 ແລ້ວ ລົດກຳລັງຊິອອກ ມີຄົນໂດຍສານມາເພີ່ມ. ປະມານຊົ່ວໂມງໜຶ່ງເນາະ ກະມາຮອດແຖວຫີນບູນ. ແຖວຫີນບູນນີ້ ດຽວນີ້ນີ້ຈະເລີນຂຶ້ນຫຼາຍແລ້ວເດ້ ໜ້າຢູ່ ໜ້າຢູ່. ແຖວແຄມທາງນີ້ກະຊິມີແຕ່ເປັນຮ້ານຄ້າຮ້ານຂາຍ ເປັນຕະຫຼາດ ແລ້ວກະຈັດເປັນລະບຽບຮຽບຮ້ອຍເນາະ ໜ້າຢູ່ໄດ໋ຫີນບູນດຽວນີ້. ໄດ້ຍິນມາວ່າກໍຈັ່ງເບິ່ງສະອາດສະອ້ານເປັນລະບຽບຮຽບຮ້ອຍຂຶ້ນຫັ້ນນະ ເພາະວ່າເຈົ້າແຂວງຂອງແຂວງຄຳມ່ວນດຽວນີ້ຫັ້ນນະ ເພິ່ນ ທີ່ຈິງແຕ່ກີ້ຫັ້ນເນາະ ແຕ່ກີ້ເພິ່ນປະຈຳການຢູ່ວຽງຈັນ ແລະເພິ່ນໄດ້ມາເປັນເຈົ້າແຂວງຢູ່ແຂວງຄຳມ່ວນ ແລະພື້ນເພຂອງເພິ່ນນະເປັນຄົນໄທຫີນບູນເນາະ ເພິ່ນກະເລີຍ ເພິ່ນກໍເລີຍມາແບບວ່າ ມາເຮັດ ມາພັດທະນາ ມາເຮັດ ອອກຄຳສັ່ງໃຫ້ເຮັດຫັ້ນເຮັດນີ້ ແລ້ວກະທຸກຢ່າງກະເບິ່ງເປັນລະບຽບລຽບຮ້ອຍຂຶ້ນເນາະ, ຖະໜົນຫົນທາງກະສ້ອມແປງໃໝ່, ຟືນໄຟຕາມແຄມທາງນີ້ກະຕິດຕັ້ງ ແລ້ວກະໜ້າຢູ່ຂຶ້ນຫັ້ນນະ, ແບບວ່າເປັນຂີ້ເຫຍື້ອຂີ້ຫຍຸ ຈັ່ງຊີ້ເນາະ, ເພິ່ນກະພະຍາຍາມແບບສັ່ງການໃຫ້ເຮັດຫັ້ນເຮັດນີ້ຫັ້ນນະ, ແບບມັນກໍເລີຍເບິ່ງດີຂຶ້ນຫຼາຍ ຫຼາຍກວ່າຕອນທີ່ເຮົາມາໃໝ່ໆ. Swear I will be better than I was. I thought that I was special. We will be together, but I've never been so wrong. Tell me, was it worth it? My heavy heart is broken, but now you're telling me that yours have opened. Anyway, baby, it's too much. And I feel just like a foolish. I am now a stupid loser. I'm low, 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 low. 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 Swear I will be better than I was. I thought that I was special. We will be together, but I've never been so wrong. Tell me, was it worth it? My heavy heart is broken, but now you're telling me that yours have opened. Anyway, baby, it's too much. And I feel just like a foolish. I am now a stupid loser. Low, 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 low. I'm low, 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 low. I'm low, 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 low. I'm low, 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 low. ເນື່ອງຈາກເຮົານັ່ງລົດເມທຳມະດາເນາະ ບໍ່ແມ່ນລົດເມ VIP ກໍເລີຍມີການຈອດດຸ ຄືວ່າຈອດຮັບເອົາຄົນໂດຍສານຕາມປ້າຍຕ່າງໆ ເພາະວ່າດຽວນີ້ຫັ້ນມີປ້າຍລົດເມແລ້ວໃດ໋ພວກເຈົ້າເອີຍ. ຕາມຖະໜົນຫົນທາງນີ້ ດຽວນີ້ນີ້ ເພິ່ນເຮັດປ້າຍລົດເມໄວ້ແລ້ວ ແບບປ້າຍລົດເມຕາມບ້ານຫັ້ນນະ. ເພາະສະນັ້ນກໍຈະມີຄົນມາຖ້າຂຶ້ນລົດເມຕາມປ້າຍ ຕາມເສັ້ນທາງຫັ້ນນະ ຕາມປ້າຍລົດເມຈັ່ງຊີ້ຫັ້ນນະ. ກໍເລີຍຄັນແມ່ນເຮົານັ່ງລົດເມທຳມະດາ ບໍ່ແມ່ນລົດເມ VIP ນີ້ເນາະ ກໍຊິມີການຈອດດຸຢູ່ ເພາະວ່າຈອດເອົາຄົນລົງ ຈອດເອົາຄົນຂຶ້ນ ຈອດສົ່ງຂອງ. ຂະໜາດເຄື່ອງຂອງເນາະ ບາງທີເຂົາກໍໃຊ້ບໍລິການລົດເມແບບສົ່ງຂອງໄປຕາມໝູ່ບ້ານຕ່າງໆຫັ້ນນະ. ສຳລັບຜູ້ໃດທີ່ເດີນທາງດ້ວຍລົດເມ ແລ້ວກະບໍ່ຢາກນັ່ງລົດເມທີ່ແບບຈອດດຸຫັ້ນນະ ກະເລືອກໃຊ້ບໍລິການຂອງລົດ VIP ເນາະ. ທີ່ເຮົາບໍ່ໃຊ້ບໍລິການລົດເມ VIP ກໍຍ້ອນວ່າລົດເມ VIP ຫັ້ນຊິມາແຕ່ປາກເຊ ແລະເຮົາຫັ້ນບໍ່ສະບາຍໃຈປານໃດເນາະ. ລົດເມທີ່ມາຈາກປາກເຊກໍຄືແບບເຂົາຂັບມາເບິດຄືນແລ້ວ ແລ້ວເຂົາມາແວະຮັບເອົາຄົນໂດຍສານຢູ່ທ່າແຂກຫັ້ນນະ. ແລະຊ່ວງນີ້ເຮົາໄດ້ຍິນລົດເມແບບປະສົບອຸບັດຕິເຫດເລື້ອຍໆຫັ້ນນະ ໄດ້ຍິນເຫັນໃນຂ່າວຫັ້ນນະ. ເຮົາກໍເລີຍວ່າ ເພື່ອຄວາມສະບາຍໃຈຂອງໂຕເອງ ກະເລືອກນັ່ງລົດເມທຳມະດາດີກວ່າ ລົດເມທຳມະດາທີ່ອອກຈາກທ່າແຂກ ແລ້ວກະໄປວຽງຈັນ. ຕອນນີ້ກໍກຳລັງຂ້າມຂົວນ້ຳກະດິງຢູ່ເນາະ. ມາຮອດຂົວນ້ຳກະດິງນີ້ກໍຖືວ່າເຄິ່ງທາງແລ້ວເນາະພວກເຈົ້າ. ຄັນແມ່ນສະໄໝພໍ່ແມ່ເຮົາຫັ້ນ ຊິຂ້າມນ້ຳກະດິງນີ້ນະ ສະໄໝແຕ່ກີ້ບໍ່ມີຂົວໃດ໋ ພວກເພິ່ນຕ້ອງໄດ້ໃຊ້ບັກກັນເນາະ ບັກຂ້າມ. ເດີນທາງຈາກທ່າແຂກໄປວຽງຈັນນີ້ ເບິດມື້ພຸ້ນແຫຼະ ເບິດມື້ເບິດຄືນໃນສະໄໝພໍ່ແມ່ເຮົາຫັ້ນນະ. ແຕ່ວ່າສະໄໝເຮົານີ້ສະດວກສະບາຍແຮງແລ້ວຄູ່ມື້ນີ້ ແຮງດີ ຖະໜົນຫົນທາງແລ້ວ ຄິດວ່າແລ້ວເກືອບ 100% ລະໃດ໋. ຖະໜົນຫົນທາງສະດວກສະບາຍຄືຄູ່ມື້ນີ້ 5-6 ຊົ່ວໂມງກໍຮອດແລ້ວວຽງຈັນ ຄັນເປັນລົດເມເນາະ. ຄັນແມ່ນລົດສ່ວນໂຕຫັ້ນແຮງໄວ ປະມານ 3-4 ຊົ່ວໂມງກໍຮອດແລ້ວວຽງຈັນ ຈາກທ່າແຂກ. ຈາກປາກກະດິງໄປຫາປາກຊັນເນາະ ກໍຄືເລາະແຄມຂອງໄປຈັ່ງຊີ້ ທຳມະຊາດ ໂອ້ ຂຽວງາມ ແລ້ວກະອາກາດດີໆເນາະ ເນື່ອງຈາກແບບຢູ່ແຄມຂອງຫັ້ນນະ. ແລ້ວກະເຮົາກະເຫັນດອນຢູ່ທາງກາງຫັ້ນນະ ເປັນຕາຢູ່ເນາະ ເຫັນມີເຮືອນຄົນຢູ່ໃດ໋. ຄັນຜູ້ໃດຮູ້ວ່າເພິ່ນເອີ້ນວ່າດອນອີ່ຫຍັງ ບ້ານອີ່ຫຍັງ ກະຄອມເມັນບອກທາງລຸ່ມແດ່ເດີ ເປັນຕາສະອອນເນາະ ເປັນຕາໜ້າຢູ່. ໝ່ອງນີ້ນີ້ກະຊິເປັນປ່າແມ່ນຫຍັງ ໝາກສາລີ. ຈອດໃຫ້ຄົນລົງຢູ່ຕະຫຼາດຫຼັກ 4 ປາກຊັນ. Have it as it comes, I'd say. ອັນນີ້ແມ່ນຫຍັງນາງ? ອັນນີ້ຫວາ Coffee Mate. ນີ້ນະ ບໍ່ Coffee Mate. ໂອ້ ຂາຍຫຼືວ່າເອົາໄວ້ໃສ່ກາເຟ? ເອົາໄວ້ໃສ່ກາເຟ. ໂອ້ ແບບເຮັດໄວ້ຈອກໜຶ່ງ ສຳລັບຈອກໜຶ່ງ ໂອ້ ຂອງໄວ້ເນາະ. ຂອງໄວ້ເລີຍ. Coffee Mate ມີບໍ່? ມີແຕ່ກາເຟບໍ? ມີຫຍັງແດ່? ຊາບໍ? ໂອວັນຕິນ ຊານົມເຢັນ. ເອົາໂອວັນຕິນໜຶ່ງເດີ. 35 ຈອດກິນເຂົ້າຢູ່ປາກຊັນ ແຕ່ເຮົາບໍ່ກິນດອກ ຍັງບໍ່ຫິວເນາະ ຫາກະ ໂອ້ ພໍດີທ່ຽງ ເຮົາຈະກິນກາເຟກັບໂອວັນຕິນ. ຫາກະເປີດເດ້ເນາະ ແຕ່ກີ້ບໍ່ເຫັນ 2-3 ເດືອນກ່ອນ. ໂອ້ ເຮົາເປີດໄດ້ 2 ປີ ພໍດີໄດ້ 2 ປີ. ໂອ້ ມາຍາມປິດຕິບໍ? ໜ້າຈະແມ່ນມາມື້ແມ່ຄ້າປິດ ມາມື້ປິດ. ພີ່ນ້ອງເອີຍ. ແມ່ຕູ້ລາວວ່າລາວ 101 ປີ ຍັງນັ່ງລົດເມຢູ່. ເຖົ້າສ່ຳກັນ ເນາະ. ຜົວກໍຕາຍກ່ອນ. ແມ່ບ້ານໃດ ເມືອງໃດ? ແມ່ນີ້ຢູ່ລຳລັງ ຜົວລະເອົາຄົນໄຊຍະໄປຫຼາຍ ລາວເສຍແລ້ວ ລາວເສຍບໍ່ຊຸນມື້ໜຶ່ງນີ້. ເຮົາກໍບໍ່ມີຜູ້ລ້ຽງຜູ້ເກືອຢູ່ເອີຍ ເປັນທານໃຫ້ກິນ. ເຖົ້ານີ້ລະ ບໍ່ໄດ້ກິນ. What's wrong with her? 101 ປີ. Her husband just died a couple days ago. She's 101 years old. You hand her this. ແມ່ຕູ້ ເອົາໄວ້ກິນເຂົ້າມື້ແລງເດີ. ສາທຸ ໄດ້ຫາໝູ່ນອນຕຽງໄດ້ຫາແສນເດີ. ສາທຸ. ຫົນທາງສ່ວນທີ່ຍັງບໍ່ທັນແລ້ວກໍຍັງບໍ່ຫຼາຍເນາະ ແຕ່ກະເຮົາກະໄດ້ມາເຫັນ ທັນໄດ້ມາເຫັນອັນການກໍ່ສ້າງຂອງພວກເພິ່ນເນາະ ວ່າ ໂອ້ ເສັ້ນທາງທີ່ເຮັດໃໝ່ນີ້ແໜ້ນໜາຂະໜາດເລີຍເນາະ ປູຢ່າງໜາເລີຍ ແບບປູຊີເມັນໜາໆ ແລ້ວກະມີເຫຼັກຢ່າງດີ. ຄິດວ່າເທື່ອນີ້ນີ້ຕ້ອງທົນທານແນ່ນອນເນາະ ໄດ້ມາດຕະຖານ. ເທົ່າທີ່ເຮົາສັງເກດນີ້ ຊີເມັນທີ່ເພິ່ນປູຫັ້ນກໍໜາແຮງ ແລ້ວກະອັນມີເຫຼັກຢ່າງດີ. ເຮົາກໍເລີຍມີຄວາມແບບດີໃຈພູມໃຈເນາະ ທີ່ປະເທດລາວເຮົາມີການພັດທະນາແບບກ້າວກະໂດດນະ ຖະໜົນຫົນທາງກໍດີກວ່າສະໄໝເຮົານີ້ ໂອ້ ຫຼາຍເທົ່າ ໝື່ນເທົ່າ ພັນເທົ່າກໍບໍ່ປານເນາະ. ຕອນນີ້ແມ່ນເວລາຍັງບໍ່ທັນຮອດ ຢາກວ່າບໍ່ທັນຮອດ 3 ໂມງເນາະ ຍັງບໍ່ທັນຮອດ 3 ໂມງ ເຮົາອອກຈາກທ່າແຂກ 8 ໂມງ ຍັງບໍ່ຮອດ 3 ໂມງ ມາຮອດວຽງຈັນທີ່ເປັນທີ່ລຽບຮ້ອຍແລ້ວ. ອັນນີ້ຫັ້ນຂະໜາດວ່າຈອດມາສຸດທາງໄດ໋ນີ້ນະ ຈອດເອົາຄົນໂດຍສານລົງ ຈອດເອົາຄົນໂດຍສານຂຶ້ນ ຈອດສົ່ງຂອງ ຈອດກິນເຂົ້າທ່ຽງຢູ່ປາກຊັນ. ຄຸກກີ້ວອມໆເລີຍ. ປາກົດວ່າເພິ່ນປຸກ ອັນ ຕອນຢູ່ລົດເມເນາະ ສົງໄສງ່ວງນອນແດ່ເບິ່ງຊົງ. ຕອນຢູ່ເຮືອນກໍບໍ່ໄດ້ຈອງໂຮເທວຫັ້ນນະ ມາຈອງຕອນນັ່ງໃນລົດເມ. ແຕ່ສົງໄສງ່ວງນອນແດ່ເນາະ ຕອນຈອງລົດ ຕອນຈອງໂຮເທວ ເລີຍໃສ່ເດືອນຜິດ ໃສ່ເປັນ June ໃສ່ເປັນວັນທີ 6 June ແທນທີ່ຊິໃສ່ເປັນວັນທີ 6 ເດືອນ 3 ກໍເລີຍຕ້ອງແຄນເຊິລໂຕເກົ່າ ຫຼືບໍ່ກໍປະໄວ້ບັດເດືອນ June ແລ້ວກໍມາພັກຕໍ່. ນາງເທີກໍເລີຍຕ້ອງໄດ້ຈອງໃໝ່. America. America, oh, very, very big. Okay. So the key put here. Oh, remember, you have to use the key. Then you wanna take one key to open the door? 10:14. 16. 17. It's gotta be this one. Here we go. ພັກຈັກມື້ເຈົ້າ? ເຊັກເອົາວັນເສົາ. ຂອບໃຈ. ເຈົ້າ ຄັນມີຫຍັງສອບຖາມນະ ກົດ 0. If you have any question, can call. Okay. Zero. Call zero. Look, we got a welcome fruit. It's just really heavy, that's all. Oh, it was just heavy? I think we have the same room. Oh yeah, it's just heavy. ໂອ້ ໜັກຂະໜາດ. I think we can almost keep this open because it's all... ໂອ້ ບໍ່ໄດ້ປິດເດ້. ຄິດວ່າປິດເບິດເນາະ ບໍ່ໄດ້ປິດ. ປາດ ມັນໜັກແທ້ວ່າປະຕູນີ້. ໂອ້ ຄິດວ່າເປັນກະຈົກ ບໍ່ແມ່ນເປັນກະຈົກ ທະລຸ ທະລຸ ທະລຸ. ນີ້ ດຽວເບິ່ງກ່ອນ ໃສເປັນໃສ. ຂຶ້ນມາເທິງນີ້ລະງົງເລີຍ. ໂອ້ ໂນ່ນໆ ນ້ຳຂອງ ແຄມຂອງທາງນັ້ນ. ໂອເຄ. ຂໍອາບນ້ຳອາບໃນກ່ອນເດີ. ບາງທີຕອນແລງໆ ອາດຈະພາໄປຍ່າງໄນມາເກັດ ເພາະວ່າໄນມາເກັດບໍ່ໄກ. ໄຟແມບໆ ຢູ່ໃສວະ? ໄຟອີ່ຫຍັງແມບໆ? What is that flashing light? ຊິມ ຊິມ Welcome ໝາກໄມ້. ກຳລັງກະຫາຍພໍດີ. ໝາກຫຸ່ງ ໝາກຫຸ່ງສຸກ. ອັນນີ້ໜ້າຈະເປັນ gummy bear gummy bear. ໂອ້ ເຄືອບຊັອກໂກແລັດ. ໂອ້ ໝາກໄມ້ແຫ້ງເຄືອບຊັອກໂກແລັດ. ແຄຣອດ ແຄຣອດແຫ້ງ ເຄືອບຊັອກໂກແລັດ. ມັກຄີວີແຫ້ງເຄືອບຊັອກໂກແລັດ. ແຊບ ແຊບ. ຂອງຕ້ອນຮັບພຽບ ຂອງຕ້ອນຮັບພຽບ. ມີຄຸກກີ້ ມີວອມຄຸກກີ້. ໃສ່ແລ້ວ ວອມຄຸກກີ້ນີ້ ຄຸນເທີມັກຂະໜາດຄຸກກີ້. We go to a party and everyone turns to see this beautiful lady who's walking around with me. And then she asks me, "Do you feel alright?" And I say, "Yes,